ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າມີຂ່າວດີມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ, ໂດຍສະເພາະແມ່ນກ່ຽວກັບການກໍ່ສ້າງພື້ນຖານໂຄງລ່າງທາງດ້ານການຄົມມະນາຄົມຂອງປະເທດເຮົາ, ເຊິ່ງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງຂອງ ສປປ ລາວ ນັ້ນ ໄດ້ກ່າວຕໍ່ນັກຂ່າວ ຫຼືວ່າໄດ້ໃຫ້ສຳພາດຕໍ່ນັກຂ່າວໃນກອງປະຊຸມພັກປະຊາຊົນປະຕິວັດລາວຄັ້ງທີ 12 ທີ່ໄດ້ຈັດຂຶ້ນຢູ່ນະຄອນຫຼວງວຽງຈັນ. ເຊິ່ງເພິ່ນໄດ້ກ່າວວ່າທາງລົດໄຟນັ້ນເປັນຫົວຈັກເສດຖະກິດ ແລະ ກໍໄດ້ມີການກຽມສຶກສາຄວາມເປັນໄປໄດ້ໃນການສ້າງທາງລົດໄຟລົງໄປສູ່ບັນດາແຂວງພາກໃຕ້ຂອງປະເທດລາວ. ທັງນີ້ຍ້ອນເຫັນໄດ້ຄວາມໝາຍຄວາມສຳຄັນຂອງທາງລົດໄຟ, ລັດຖະບານກຽມພ້ອມຍົກລະດັບການບໍລິການ, ການຂະຫຍາຍພື້ນຖານການເຊື່ອມຕໍ່ ແລະ ການຂະຫຍາຍພື້ນທີ່ທາງຜ່ານເຊື່ອມໂຍງກັບພາຍໃນ ແລະ ຕ່າງປະເທດ. ໃນນັ້ນລວມທັງການສຶກສາຄວາມເປັນໄປໄດ້ສ້າງທາງລົດໄຟລົງໄປສູ່ພາກໃຕ້ຂອງປະເທດລາວ. ທ່ານ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນວັນທີ 7 ມັງກອນ 2026 ທີ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ໃຫ້ຮູ້ວ່າ ນັບຕັ້ງແຕ່ເລີ່ມເປີດບໍລິການເສັ້ນທາງລົດໄຟລາວ-ຈີນໃນວັນທີ 3 ທັນວາ 2021 ນັ້ນ, ມັນໄດ້ສ້າງຕົວເລກສະຖິຕິທີ່ໜ້າເພິ່ງພໍໃຈ ຫຼືວ່າໜ້າປະທັບໃຈທັງສອງດ້ານ, ນັ້ນກໍຄືດ້ານການຂົນສົ່ງຜູ້ໂດຍສານ. ສະເພາະໃນປະເທດລາວຂອງພວກເຮົານັ້ນ ໄດ້ຂົນສົ່ງຜູ້ໂດຍສານທັງໝົດ 12 ລ້ານເທື່ອຄົນ. ຕະຫຼອດເສັ້ນທາງນະຄອນຫຼວງວຽງຈັນ-ຄຸນໝິງ ໄດ້ຂົນສົ່ງຜູ້ໂດຍສານສູງເຖິງ 62 ລ້ານເທື່ອຄົນ. ດ້ານການຂົນສົ່ງສິນຄ້າສະເພາະໃນປະເທດລາວນັ້ນ ສາມາດລຳລຽງຂົນສົ່ງສິນຄ້າໄດ້ 16 ລ້ານກວ່າໂຕນ. ຕະຫຼອດເສັ້ນທາງຕົວເລກຂົນສົ່ງສິນຄ້າສູງເຖິງ 72 ລ້ານໂຕນ, ຊ່ວຍຫຼຸດຜ່ອນຕົ້ນທຶນ ແລະ ເວລາໃນການຂົນສົ່ງສິນຄ້າຂອງຜູ້ປະກອບການໄດ້ເປັນຈຳນວນຫຼວງຫຼາຍ. ດ້ານເສດຖະກິດ, ການທ່ອງທ່ຽວ, ການບໍລິການທາງລົດໄຟໄດ້ກາຍເປັນແມ່ເຫຼັກດຶງດູດເອົານັກທ່ອງທ່ຽວສາກົນເຂົ້າມາທ່ອງທ່ຽວປະເທດລາວໄດ້ສູງເຖິງ 12 ລ້ານ 5 ແສນຄົນ, ສາມາດສ້າງລາຍຮັບເປັນເງິນຕາຕ່າງປະເທດເຂົ້າສູ່ລະບົບເສດຖະກິດຂອງປະເທດລາວໄດ້ສູງເຖິງ 2.6 ຕື້ໂດລາສະຫະລັດ. ແລະ ເພື່ອສືບຕໍ່ຂະຫຍາຍໝາກຜົນສຳເລັດດັ່ງກ່າວ, ລັດຖະບານໄດ້ວາງແຜນຍຸດທະສາດທີ່ຕັ້ງທີ່ໜ້າສົນໃຈໃນໄລຍະ 5 ປີຕໍ່ໜ້າໄວ້, ໂດຍສະເພາະນັບຕັ້ງແຕ່ປີ 2026 ຫາປີ 2030. ນັກທ່ອງທ່ຽວສາກົນຕັ້ງເປົ້າໃຫ້ບັນລຸໄດ້ 22 ລ້ານເທື່ອຄົນ, ຄາດຄະເນລາຍຮັບຈາກການທ່ອງທ່ຽວປະມານ 8 ຕື້ໂດລາສະຫະລັດ. ນັກທ່ອງທ່ຽວພາຍໃນຈະສູ້ຊົນໃຫ້ໄດ້ 11 ລ້ານເທື່ອຄົນ, ຄາດຄະເນລາຍຮັບປະມານຢູ່ 5 ຕື້ໂດລາສະຫະລັດ. ດ້ານການຂະຫຍາຍໂຄງຂ່າຍ ແລະ ການເຊື່ອມຕໍ່ພື້ນຖານໂຄງລ່າງ ຈະສືບຕໍ່ຍົກລະດັບເຊື່ອມຕໍ່ລະຫວ່າງທາງລົດໄຟລາວ-ໄທ, ທາງລົດໄຟລາວ-ຈີນ ໃຫ້ມີຄວາມຄ່ອງຕົວ ແລະ ກາຍເປັນສູນກາງໂລຈິສຕິກຂອງພາກພື້ນ. ຄາດວ່າຈະເລີ່ມລົງມືກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມ ໃນໄລຍະແຕ່ແຂວງຄຳມ່ວນຫາຊາຍແດນລາວ-ຫວຽດນາມ ໃນຕົ້ນປີ 2026 ນີ້. ພ້ອມກັນນັ້ນກໍຍັງຈະໄດ້ເລີ່ມສຶກສາຄວາມເປັນໄປໄດ້ໃນໂຄງການກໍ່ສ້າງເສັ້ນທາງລົດໄຟວຽງຈັນ-ປາກເຊ ເພື່ອເຊື່ອມຕໍ່ລົງໄປສູ່ພາກໃຕ້ຂອງປະເທດລາວ. ໃນຕະຫຼອດຫຼາຍປີທີ່ຜ່ານມານັ້ນ ສາມາດຢັ້ງຢືນໄດ້ວ່າ ວຽກງານທາງລົດໄຟບໍ່ພຽງແຕ່ເປັນການຂົນສົ່ງເທົ່ານັ້ນ, ແຕ່ມັນຍັງເປັນຫົວຈັກຫຼັກທີ່ສຳຄັນທີ່ສຸດໃນການຊຸກຍູ້ການຈະເລີນເຕີບໂຕທາງດ້ານເສດຖະກິດ, ການບໍລິການ ແລະ ການທ່ອງທ່ຽວຂອງ ສປປ ລາວເຮົາ ໃຫ້ກ້າວສູ່ຄວາມທັນສະໄໝ ແລະ ເຂັ້ມແຂງໃນເວທີສາກົນໄດ້. ແລະ ຂ້າພະເຈົ້າເອງກໍເຊື່ອແນ່ວ່າ ການກໍ່ສ້າງເສັ້ນທາງລົດໄຟຈາກນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວເຮົາ ເຊື່ອມຈອດເຂົ້າສູ່ປະເທດກຳປູເຈຍນັ້ນ ຈະໄດ້ຮັບຜົນປະໂຫຍດຄຸ້ມຄ່າຢ່າງແນ່ນອນທ່ານຜູ້ຊົມ. ເພາະບັນດາເຂດແຂວງທີ່ເສັ້ນທາງລົດໄຟຈະຕັດຜ່ານໄປສູ່ທາງພາກໃຕ້ຂອງປະເທດລາວນັ້ນ ກໍລ້ວນແລ້ວແຕ່ມີທ່າແຮງບົ່ມຊ້ອນທັງນັ້ນທ່ານຜູ້ຊົມ. ບໍ່ວ່າຈະເປັນທ່າແຮງບົ່ມຊ້ອນທາງດ້ານການທ່ອງທ່ຽວ, ທ່າແຮງບົ່ມຊ້ອນທາງດ້ານການລົງທຶນ, ທ່າແຮງທາງດ້ານອຸດສາຫະກຳ ແລະ ກະສິກຳ. ຖືວ່າບັນດາເຂດພາກກາງ ແລະ ພາກໃຕ້ຂອງປະເທດລາວເຮົານັ້ນມີຫຼາຍທ່ານຜູ້ຊົມ. ບໍ່ວ່າຈະເປັນຂົວມິດຕະພາບ ເຊິ່ງນັບແຕ່ແຂວງບໍລິຄຳໄຊ, ແຂວງຄຳມ່ວນ, ແຂວງສະຫວັນນະເຂດ ແລະ ໃນອະນາຄົດນີ້ກໍຈະມີຢູ່ແຂວງສາລະວັນ ແລະ ແຂວງອຸບົນລາຊະທານີຂອງປະເທດໄທນັ້ນເອງທ່ານຜູ້ຊົມ. ພ້ອມກັນນັ້ນ ເສັ້ນທາງລົດໄຟດັ່ງກ່າວນີ້ກໍຍັງຈະສາມາດເຊື່ອມຕໍ່ກັບປະເທດກຳປູເຈຍໄດ້ນຳອີກດ້ວຍທ່ານຜູ້ຊົມ. ນອກຈາກຈະຕັດຜ່ານຂົວມິດຕະພາບລາວ-ໄທແລ້ວ, ເສັ້ນທາງລົດໄຟດັ່ງກ່າວກໍຈະຍັງຕັດຜ່ານບັນດາເຂດເສດຖະກິດພິເສດຫຼາຍແຫ່ງ, ບໍ່ວ່າຈະເປັນຢູ່ສົ້ນຂົວແຂວງບໍລິຄຳໄຊ, ບຶງການ, ສົ້ນຂົວຂອງແຂວງຄຳມ່ວນ ແລະ ນະຄອນພະນົມ, ສົ້ນຂົວແຂວງສະຫວັນນະເຂດ, ມຸກດາຫານ ແລະ ຕໍ່ໄປກໍຈະມີເຂດເສດຖະກິດພິເສດຕັ້ງຢູ່ສົ້ນຂົວແຂວງສາລະວັນ ແລະ ແຂວງອຸບົນລາຊະທານີຂອງປະເທດໄທ. ບັນດາເຂດເສດຖະກິດເຫຼົ່ານີ້ກໍຈະມີບັນດາໂຮງຈັກໂຮງງານອຸດສາຫະກຳຫຼາຍແຫ່ງຫຼັ່ງໄຫຼກັນເຂົ້າມາຕັ້ງ ເພື່ອເປັນຖານການຜະລິດ, ຂົນສົ່ງສິນຄ້າອອກໄປຂາຍຍັງປະເທດຈີນ, ປະເທດຫວຽດນາມ ແລະ ປະເທດໄທ. ເຊິ່ງຈະເຮັດໃຫ້ເສັ້ນທາງລົດໄຟ ແລະ ລົດໄຟດັ່ງກ່າວນັ້ນ ສາມາດບັນທຸກເອົາສິນຄ້າເຫຼົ່ານີ້ໄປຂາຍໄດ້ຢ່າງສະດວກສະບາຍ ແລະ ປະຢັດເວລາໄດ້ນັ້ນເອງທ່ານຜູ້ຊົມ. ຂະນະດຽວກັນ, ນອກຈາກຈະມີທ່າແຮງບົ່ມຊ້ອນທາງດ້ານການລົງທຶນແລ້ວ, ບັນດາເຂດທີ່ເສັ້ນທາງລົດໄຟຈະຕັດຜ່ານໄປແຂວງພາກໃຕ້ນັ້ນ ກໍຍັງມີສະຖານທີ່ທ່ອງທ່ຽວທີ່ຂຶ້ນຊື່ຫຼາຍແຫ່ງ, ບໍ່ວ່າຈະເປັນສະຖານທີ່ທ່ອງທ່ຽວຢູ່ແຂວງບໍລິຄຳໄຊ, ແຂວງຄຳມ່ວນ, ແຂວງສະຫວັນນະເຂດ, ແຂວງສາລະວັນ ແລະ ແຂວງຈຳປາສັກ ເປັນຕົ້ນ. ໂດຍສະເພາະແມ່ນແຂວງຄຳມ່ວນ ແລະ ແຂວງຈຳປາສັກນັ້ນ ແມ່ນມີສະຖານທີ່ທ່ອງທ່ຽວຫຼາຍແຫ່ງທີ່ໜ້າສົນໃຈ ແລະ ໄດ້ຮັບຄວາມນິຍົມຊົມຊອບຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໄດ້ເປັນຢ່າງດີ. ຖ້າຫາກວ່າເສັ້ນທາງລົດໄຟແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວກໍ່ສ້າງສຳເລັດ, ກໍຈະສາມາດກະຕຸ້ນບັນຍາກາດການລົງທຶນ ແລະ ການທ່ອງທ່ຽວໃນຂົງເຂດນີ້ໄດ້ຢ່າງແນ່ນອນທ່ານຜູ້ຊົມ. ນອກຈາກນັ້ນ, ເສັ້ນທາງລົດໄຟແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວນັ້ນ ກໍຍັງຈະກາຍເປັນເສັ້ນທາງເຊື່ອມຈອດເຊື່ອມຕໍ່ລະຫວ່າງບັນດາປະເທດໃນອະນຸພາກພື້ນ, ເຊິ່ງມີປະເທດລາວຂອງພວກເຮົາເປັນສູນກາງໃນການບໍລິການທາງຜ່ານໄດ້ນຳອີກດ້ວຍທ່ານຜູ້ຊົມ. ຮັບຮອງວ່າລັດຖະບານລົງທຶນໄປໃສ່ໃນໂຄງການນີ້ໄດ້ຜົນ ແລະ ຄຸ້ມຄ່າຢ່າງແນ່ນອນທ່ານຜູ້ຊົມ. ຖ້າຫາກວ່າຢາກໃຫ້ໂຄງການນີ້ສຳເລັດ ແລະ ລຸລ່ວງໄປໄດ້ໂດຍດີຢ່າງວ່ອງໄວນັ້ນ, ພວກເຮົາຕ້ອງຮ່ວມມືກັບຕ່າງປະເທດ, ບໍ່ວ່າຈະເປັນປະເທດຈີນ, ຍີ່ປຸ່ນ ກໍຄືເກົາຫຼີ ຫຼື ປະເທດອື່ນໆ ທີ່ມີຄວາມສົນໃຈລົງທຶນກ່ຽວກັບການກໍ່ສ້າງພື້ນຖານໂຄງລ່າງທາງດ້ານການຄົມມະນາຄົມຂົນສົ່ງໃນປະເທດລາວຂອງພວກເຮົານັ້ນ ກໍສາມາດເຊີນຊວນບັນດາປະເທດເຫຼົ່ານີ້ນັ້ນ ຫຼືວ່ານັກລົງທຶນເຫຼົ່ານີ້ນັ້ນ ສາມາດມາຮ່ວມທຶນກັນພັດທະນາໂຄງການກໍ່ສ້າງພື້ນຖານໂຄງລ່າງທາງດ້ານຄົມມະນາຄົມຂົນສົ່ງກັບປະເທດລາວຂອງພວກເຮົາໄດ້ທ່ານຜູ້ຊົມ. ແລະ ຂ້າພະເຈົ້າຄິດວ່າການຖືຫຸ້ນໃນການລົງທຶນນັ້ນ ໜ້າຈະມີການຖືຫຸ້ນລະຫວ່າງລັດຖະບານກັບພາກເອກະຊົນນັ້ນ 50-50 ໜ້າຈະເປັນການດີທີ່ສຸດທ່ານຜູ້ຊົມ. ສະບາຍດີ.